ສະບາຍດີໝົດທຸກຄົນ, ວັນນີ້ແມ່ຊິມາທຳແກງຈືດຟັກໃສ່ຊີ້ໂຄງໝູເດີ. ຊີ້ໂຄງໝູອ່ອນໆ ແມ່ຟັກກໍຟັກສອງລູກ, ຟັກຂ້ອຍ ຟັກພີ່ນ້ອງຝາກມາໃຫ້. ເປັນຕາແຊບ ຕາແຊບ, ຟັກຍັງບໍ່ແກ່ ພໍດີເຮົາບໍ່ໄດ້ເອົາໃນມັນອອກເນາະ. ມາ ເຮົາມາເລີ່ມທຳກັນເລີຍ. ຂັ້ນຕອນແລກ ແມ່ກະເອົາຟັກສອງລູກເອົາມາລ້າງກ່ອນເນາະ. ລ້າງແລ້ວແມ່ປອກເປືອກອອກ. ຟັກລູກໜຶ່ງບໍ່ສວຍປານໃດ ເພາະຂ້າງເບື້ອງໜຶ່ງມັນຈະເປັນແມງເນາະ, ເພາະວ່າເພິ່ນນອນໃນຂີ້ດິນຕິບໍ ເພິ່ນຈັ່ງເປັນແນວນີ້. ປອກລູກທີໜຶ່ງແລ້ວ ເອົາລູກທີສອງກໍມາປອກພີ່ນ້ອງ, ປອກຈົນໝົດທັງສອງລູກ, ປອກໄປເລື້ອຍໆຈົນເສັດ. ຟັກອັນນີ້ເປັນຟັກອ່ອນເດີ, ຟັກຍັງບໍ່ແກ່. ປອກເອົາຈົນເຫັນເນື້ອຂາວຂອງມັນເນາະ, ເພາະວ່າຢ້ານມັນແຂງ. ປອກລູກທີສອງ. ສ່ວນລູກທີສອງນີ້ ຟັກລູກທີສອງນີ້ງາມຢູ່, ໜ່ວຍກົມໆ ແໜ້ນໆ ດົມ ຟັກອ່ອນເນາະ ມັນຍັງບໍ່ຫອມເດີ. ຟັກລູກຍາວໆນີ້ບໍ່ຫອມເດີ, ລູກກົມ. ຖ້າເປັນລູກປຸ້ມໆ ປ້ອມໆ ມັນຈະຫອມເນາະ. ປອກເອົາທັງກົ້ນມັນກະເອົາອອກໃຫ້ໝົດເນາະ, ທັງກົ້ນທັງຫົວ. ເຮົາໃຊ້ອັນມີດອັນນີ້ປອກນະພີ່ນ້ອງ, ມັນງາມໃດ໋. ປອກແຕງ ປອກໝາກຫຸ່ງ ຫຼືວ່າປອກຫຍັງກະງາມໝົດ. ສ່ວນຫຼາຍຂ້ອຍມັກເອົາແຕ່ເອົາມີດອັນນີ້ແຫຼະປອກ. ຫຼັງຈາກປອກເປືອກແລ້ວລຽບຮ້ອຍ ເຮົາກະລ້າງເອົາໃສ່ຊາມໄວ້ກ່ອນ. ເອົາໃສ່ຊາມປະໄວ້ ແລ້ວເຮົາກະມາອະນາໄມເປືອກມັນທີ່ວ່າເຮົາປອກອອກຫັ້ນເນາະ. ອະນາໄມມັນເສັດສິ້ນຊະກ່ອນ ແລ້ວເຮົາຈຶ່ງເລີ່ມໄປທຳການຫັ່ນຟັກຕໍ່. ມາເລີ່ມລົງມືຫັ່ນກັນເລີຍ. ປອກອອກແລ້ວກະງາມເດ້ພີ່ນ້ອງ, ລູກມັນສີຂຽວກັບກົ້ນຂາວເນາະ. ເຮົາແກງຈືດນີ້ມັນຈະແຊບເວລາເຮົາແກງນະ. ແມ່ຊອບແກງ ຊອບເອົາມາທຳເມນູອາຫານແບບຕົ້ມຈືດເນາະ ສ່ວນມາກ ຫຼືວ່າແກງສົ້ມຟັກຫັ້ນນະ. ສ່ວນມາກຈະແມ່ນເອົາມາຕົ້ມຈືດຫຼາຍກວ່າເນາະ ຟັກອ່ອນ. ຟັກແກ່ກະຕົ້ມຈືດກະແຊບ ໃສ່ຊີ້ໂຄງໝູ. ແມ່ຊອບທຳກິນ ມັນກິນງ່າຍພີ່ນ້ອງ. ຫັ່ນໄປເລື້ອຍໆຈົນໝົດສອງລູກເນາະ. ການຫັ່ນຂະໜາດນີ້ເຮົາກະກະເອົາເອງເດີພີ່ນ້ອງ, ກະພໍດີຄຳ ບໍ່ໃຫ້ມັນໃຫຍ່ເກີນ. ກະເອົາ ໃຜຊອບແບບໃດກະກະເອົາເດີ ເວລາໄປເຮັດເນາະ. ແຕ່ແມ່ຊອບເອົາພໍດີຄຳ ສ່ຳນີ້ພໍດີສວຍງາມ. ລູກທີສອງຂອງຂ້ອຍ ໜ່ວຍລູກນີ້ຫັ້ນແຫຼະ ໜ່ວຍບໍ່ຢາກງາມປານໃດ ຂ້ອຍກະຊິປາດຖິ້ມ. ແມ່ກະຊິປາດຖິ້ມເຄິ່ງທີ່ມັນບໍ່ງາມເນາະ ແມ່ບໍ່ເອົາເດີ. ການທຳເມນູອາຫານກະຕາມໃຈຊອບຂອງໃຜມັນເນາະພີ່ນ້ອງເນາະ, ໃຜຊອບທຳແບບໃດກະເຮັດເອົາ ລາຍການເມນູອາຫານ. ໃຜຊອບແບບໃດກະທຳ ເຮັດກິນເຮັດເອົາເນາະ. ຫຼັງຈາກຫັ່ນແລ້ວ ແລ້ວໂຕນີ້ ອັນເບື້ອງບໍ່ງາມກະບໍ່ໄດ້ເອົາເດີ ແມ່ບໍ່ເອົາ. ຈາກນັ້ນຂັ້ນຕອນຕໍ່ໄປ ແມ່ກະເອົາຊີ້ໂຄງໝູມາຫັ່ນ ມາເຮັດໃຫ້ເປັນສີກເປັນຄຳຕາມຂະໜາດ. ຊີ້ໂຄງໝູແມ່ກະເອົາມາເຄິ່ງກິໂລ ຫຼືປະມານ 500 ກຣາມ ຫຼື 500 ກຣາມເດີ ບໍ່ໄດ້ເອົາຫຼາຍ ກະພໍດີກິນເທື່ອໜຶ່ງ ເທື່ອໜຶ່ງລະພໍເລີຍນະພີ່ນ້ອງ ບໍ່ຕ້ອງກິນຫຍັງຫຼາຍ ບໍ່ຕ້ອງເຮັດຫຼາຍນະ ເຮັດຫຼາຍແລ້ວມັນຊິບໍ່ແຊບ. ເຮົາເຮັດພໍດີກິນເທື່ອໜຶ່ງລະໝົດ ແລ້ວເຮົາເທື່ອໜ້າເຮົາເຮັດໃໝ່. ຫຼັງຈາກແມ່ຫັ່ນແລ້ວ ແລ້ວແມ່ຕັ້ງໝໍ້ໃຫ້ມັນ ໃສ່ນ້ຳໃຫ້ມັນເດືອດໄວ້ຖ້າ. ຂັ້ນຕອນຕໍ່ໄປແມ່ກໍເອົາກະດູກໝູນີ້ລົງໃສ່ໝໍ້ກ່ອນເນາະ. ສ່ວນໝໍ້ນີ້ປະໃຫ້ມັນເດືອດຊະກ່ອນ. ຂັ້ນຕອນນີ້ນະ ເຮົາເອົາກະດູກໝູລົງນີ້ ເຮົາບໍ່ໄດ້ຄົນ ບໍ່ໄດ້ຄົນກະດູກໝູເດີພີ່ນ້ອງເດີ ປະໃຫ້ມັນຟົດ ໃຫ້ມັນເດືອດເອງ ຈົນກວ່າມັນປູມຂຶ້ນມາ ເຮົາຈຶ່ງຄ່ອຍຊ້ອນເອົາຕາມຟອດມັນນີ້ອອກກ່ອນເນາະ. ຕັກ ເຮົາກໍພະຍາຍາມເບິ່ງໄປເລື້ອຍໆ ຕັກເອົາແຕ່ຟອດມັນນີ້ອອກ ມັນຈະເຮັດໃຫ້ນ້ຳມັນໃສ. ເຮົາບໍ່ຕ້ອງຟ້າວຄົນມັນ ມີແຕ່ຕັກເອົາແຕ່ຟອດມັນອອກກ່ອນ ຕັກອອກຈົນໝົດພຸ້ນແຫຼະ. ຈາກນັ້ນເຮົາກໍເລີ່ມເອົາຟັກລົງບາດນີ້ ເອົາຟັກລົງ ເອົາຍິກໆໆ ໃຫ້ຟັກມັນລົງຕົ້ມນ້ຳ. ຈາກນັ້ນເຮົາກໍມາເບິ່ງ ຟັກມັນກໍສຸກ ກະດູກໝູມັນກໍເປື່ອຍ ໜ້າຕາມັນອອກມາກໍແບບນີ້ແຫຼະພີ່ນ້ອງ ແກງຈືດຟັກ. ການປຸງລົດຂອງຂ້ອຍແມ່ນ ຂ້ອຍໃສ່ຂະນໍກ້ອນເນາະ ຂ້ອຍໃສ່ຂະນໍກ້ອນໜຶ່ງ ແລ້ວກໍນ້ຳປາໃສ່ ລົດຊາດນີ້ໂອເຄ ພໍດີແຊບເລີຍພີ່ນ້ອງ.